ະໜາດລົດບັນທຸກໃຫຍ່ແບບນີ້ ມີບາງຈຸດບາງບ່ອນເນາະ ບໍ່ໄດ້ໝາຍຄວາມວ່າຈະເປັນທຸກບ່ອນ. ບາງບ່ອນລຳບາກກະປະມານນີ້ເລີຍ ລຳບາກທີ່ສຸດນະ. ຕ້ອງອາໄສຄວາມລຶ້ງເຄີຍເນາະ ມາຈຶ່ງໄດ້ນະ. ນີ້ກະພາມາເບິ່ງການຣີວິວການເດີນທາງເນາະ ລະຫວ່າງເມືອງປາກແບງໄປເມືອງຮຸນນີ້ເປັນຈັ່ງໃດແດ່ນະ. ຣີວິວແລ້ວກໍເກັບພາບໄປນຳກັນ ເພື່ອທີ່ພໍ່ແມ່ພີ່ນ້ອງທ່ານໃດເນາະ ທີ່ຢາກຈະມາເດີນທາງເສັ້ນທາງນີ້ ກໍໃຫ້ເບິ່ງເປັນແນວທາງ ເພື່ອຄວາມປອດໄພເນາະ. ບ່ອນໃດທີ່ຄວນລະວັງ ເຮົາກໍລະວັງເນາະ. ເອົ້າ ບາດນີ້ຈອດລົດປະນີ້ ບາດນີ້ພັກຜ່ອນ ຮອດໂມງພັກຜ່ອນ. ດຽວຈະພາຍ່າງໄປເບິ່ງເຂື່ອນໄຟຟ້າເມືອງປາກແບງເນາະ ວ່າເປັນຈັ່ງໃດ. ເຊິ່ງວ່າເຂື່ອນໄຟຟ້າເມືອງປາກແບງນີ້ກໍຢູ່ແຖວບໍລິເວນຊາຍແດນລະຫວ່າງເມືອງຮຸນກັບເມືອງປາກແບງເນາະ. ຊ່ວງລະດູໜາວນີ້ນ້ຳບໍ່ມີແລ້ວ ເພາະວ່າເປັນຊ່ວງລະດູຝົນນີ້ ປາໂທ້ ນ້ຳໃຫຍ່ແທ້ໃຫຍ່ວ່າ ເປັນຕາຢ້ານນະ. ເອົາ ມື້ນີ້ກໍພາໄປເບິ່ງນຳກັນນະ ໄປເບິ່ງໄປຊົມເຂື່ອນໄຟຟ້າຢູ່ປະເທດລາວວ່າເປັນຈັ່ງໃດ. ເຊິ່ງວ່າຊ່ວງນີ້ກໍເປັນທ້າຍປີ 2025 ເນາະ. ເສັ້ນທາງເມືອງປາກແບງ ແຂວງອຸດົມໄຊນີ້ ບ່າວຫຼັງທ່ຽວເສັ້ນທາງນີ້ 10 ປາຍປີລະ ຂີ່ລົດໄປມານີ້. ດຽວຈະໃຫ້ເບິ່ງເຂື່ອນໄຟຟ້ານະ ຍ່າງໄປມໍ່ໆ ເກັບພາບໃຫ້ເບິ່ງວ່າເປັນຈັ່ງໃດ. ຫ້າມຄົນນອກເຂົ້າ ຫ້າມເຂົ້າໃກ້ ອັນຕະລາຍ ຢ້ານນະ ຢ້ານໄຟຟ້າຊັອດ. ບ່າວຫຼັງຂີ່ລົດກາຍໄປກາຍມາກໍບໍ່ໄດ້ເກັບພາບໃຫ້ເບິ່ງຈັກເທື່ອນະ ແຕ່ວ່າມື້ນີ້ພັກຜ່ອນລົດ ຈອດລົດເນາະ ມາເກັບພາບໃຫ້ເບິ່ງ. ກໍເປັນເຂື່ອນທີ່ບໍ່ໄດ້ໃຫຍ່ປານໃດເນາະ ເປັນເຂື່ອນທຳມະດານີ້ແຫຼະ ຖ້າທຽບກັບບ່ອນອື່ນເລີຍ. ທາງນ້ອຍໆໃນບ່ອນນີ້ນະ ຂີ່ລົດມານີ້ໄດ້ຄ່ອຍເນາະ ບ່ອນນີ້ທາງນ້ອຍ ແລ້ວກໍທາງໂຄ້ງອີກຕື່ມ. ໂອ້ ເສົາໄຟຟ້ານີ້ຕ່ຳຂະໜາດນະ. ຮອດແລ້ວບາດນີ້. ປະມານນີ້ເນາະ. ທ່ານໄດ້ເຂົ້າໃນເຂດກ້ອງວົງຈອນປິດຕາມ 24 ຊົ່ວໂມງແລ້ວ. ຫ້າມຜູ້ບໍ່ແມ່ນພະນັກງານເຂົ້າ. ແມ່ນໃຜທີ່ບໍ່ແມ່ນພະນັກງານນີ້ຫ້າມເຂົ້າເນາະ. ຢູ່ນອກທ້າຍກໍໄດ້ ເຂົາເຈົ້າບໍ່ໃຫ້ເຂົ້າໃນ ຢ້ານຄົນລັກເຄື່ອງລັກຂອງ ຫຼືວ່າຢ້ານເກີດອັນຕະລາຍ ຢ້ານໄຟຟ້າຊັອດຫຼືບໍ່ເນາະ. ເບິ່ງປາໂທ້ ເຂື່ອນ ກໍປະມານນີ້ ເຂື່ອນໄຟຟ້າເມືອງປາກແບງນີ້. ອອກເດີນທາງໄປຕໍ່ນະ. ເມື່ອກີ້ກໍພາໄປເບິ່ງເຂື່ອນໄຟຟ້າຢູ່ເມືອງປາກແບງເນາະ ວ່າເປັນຈັ່ງໃດ. ຕອນນີ້ກໍພາກັນອອກເດີນທາງໄປ ມຸ່ງໜ້າໄປເມືອງຮຸນເນາະ. ຕິດຕາມຮັບຊົມໄປນຳກັນເລີຍວ່າ ການຂັບຂີ່ລົດຢູ່ເສັ້ນທາງນີ້ເປັນຈັ່ງໃດແດ່ເນາະ ມີອຸປະສັກຫຍັງແດ່ ກໍຕິດຕາມ ແລ້ວກໍຮັບຊົມໄປພ້ອມກັນເລີຍ. ເອົາ ເບຣກບໍ່ຢູ່ ເບຣກບໍ່ຢູ່ ບາດນີ້ຈີ້ທ້າຍກັນ. ຕິດໆກັນເລີຍນະ ໄປຈີ້ທ້າຍແລ້ວເລີຍ. ຫຍຸ້ງຍາກເນາະ ການຂັບລົດບັນທຸກໃຫຍ່ໆແບບນີ້ ຢູ່ເສັ້ນທາງເມືອງປາກແບງ ທາງນ້ອຍນະ ຄ່ອຍໄປ. ບາງບ່ອນດີກໍສະບາຍ ກໍປາໂທ້ ຂີ່ໄວເລີຍ. ບາງບ່ອນ ໂອ້ ມັນລົດຈົນງ່ຽງ. ງ່ຽງເລີຍລົດນະ. ໂອ້ ມາບ່ອນນີ້ແຮ່ງຢ້ານເດີພໍ່ແມ່ພີ່ນ້ອງ ອັນຕະລາຍຂະໜາດບ່ອນນີ້ນະ. ເສັ້ນທາງນ້ອຍໆ ແລ້ວໂຄ້ງ ແລ້ວກໍມີເຮືອນຄົນນີ້ຕັ້ງຢູ່ແຄມທາງແບບນີ້ເລີຍເນາະ. ລົດນີ້ຂີ່ມາ ລົດນີ້ເຕັມທາງເລີຍລົດນະ. ທາງໂຄ້ງອີກຕື່ມ ແລ້ວກໍມີເຮືອນຄົນອີກຕື່ມເນາະແຖວນີ້. ເບິ່ງເປັນບ້ານຄົນເລີຍ. ບໍ່ ລົດທາງໜ້ານີ້ໄດ້ຄ່ອຍ ບໍ່ກ້າຂີ່ໄວນະ ຢ້ານຂະໜາດ. ອັນນີ້ຈະແມ່ນບ້ານໄຊຊະນະ ຢູ່ເມືອງປາກແບງ ແຂວງອຸດົມໄຊເນາະ. ເຊິ່ງວ່າໝູ່ບ້ານນີ້ກໍຢູ່ລະຫວ່າງຊາຍແດນລະຫວ່າງເມືອງຮຸນກັບເມືອງປາກແບງ. ວ່າເປັນພາສາລາວເອີ້ນວ່າເມືອງຮຸນ ຖ້າວ່າເຮົາເວົ້າເປັນພາສາໄທວ່າອຳເພີເນາະ. ພາສາລາວນີ້ເວົ້າວ່າເມືອງ ພາສາໄທເວົ້າວ່າອຳເພີ ອຳເພີເມືອງຮຸນນັ້ນນະ ອຳເພີເມືອງຮຸນນະ. ພາສາໄທວ່າຈັງຫວັດ ພາສາລາວກໍແປວ່າແຂວງເນາະ. ເວົ້າເປັນພາສາໄທກໍຈັງຫວັດອຸດົມໄຊ ເວົ້າເປັນພາສາລາວກໍແຂວງອຸດົມໄຊ ກໍປະມານນີ້ເນາະ. ພາສາລາວກັບພາສາໄທກໍແຕກຕ່າງກັນເລັກນ້ອຍ. ໂອ້ຍ ບາດນີ້ລົດທາງໜ້າລາວບໍ່ແຮງນະ ຊ້າແລ້ວບາດນີ້ ຊິແຊງກໍບໍ່ຊ່າງແຊງບາດນີ້ ກະເທີນ. ມາຈີ່ກົ້ນລົດລາວໂພດເນາະ ມາໃກ້ໂພດ ບໍ່ໄດ້ຮັກສາໄລຍະຫ່າງເລີຍ. ຄ່ອຍເລັກນ້ອຍໜຶ່ງ ຢູ່ລາວສ່ວນຫຼາຍກໍເປັນດອຍ ແຕ່ກໍດີເນາະ ໄດ້ຊົມວິວລະຫວ່າງທາງ ເພີນໄປເນາະ. ນັກທ່ອງທ່ຽວທາງຝັ່ງໄທນີ້ ມາທ່ຽວລາວນີ້ ໂອ້ ມີຈຸດຊົມວິວ ມີບ່ອນທ່ຽວ ມີບ່ອນຖ່າຍຮູບຫຼາຍເນາະ ລະຫວ່າງທາງມີວິວງາມໆຫຼາຍບ່ອນ. ເອົາ ຂໍສາມຊາເລັກນ້ອຍ. ເຮົາຈະຄ່ອຍຂຶ້ນເດີພໍ່ແມ່ພີ່ນ້ອງເດີ ຄ່ອຍຂີ່ຂຶ້ນດອຍ. ຢູ່ທາງເສັ້ນນີ້ ລະຫວ່າງທາງນີ້ກໍມີໝູ່ບ້ານຄົນຫຼາຍເນາະ ເສັ້ນທາງກໍບໍ່ໄດ້ປ່ຽວ ມາມື້ຄ່ຳມື້ຄືນກໍບໍ່ຢ້ານເນາະ ເພາະວ່າລະຫວ່າງທາງກໍມີໝູ່ບ້ານຫຼາຍບ້ານຢູ່ ລຽນຕິດກັນມາເນາະ ບໍ່ໄດ້ເປັນທາງປ່ຽວ. ບາງເທື່ອຕ້ອງໄດ້ໄປຜິດທາງຜິດເລນ ເພື່ອຄວາມປອດໄພເນາະ ລົດບັນທຸກນີ້ໄປຕາມໃຈບໍ່ໄດ້ ເຫັນບໍ່ ຈະລຽບຊ້າຍ ເຫັນບໍ່. ທາງຍ່ຽງ ທາງຍ່ຽງ ໂອ້ ທາງໜ້າລົດບໍ່ດີ ຕາບໍ່ເຂົ້າໃຈນະ ມີລົດຕັນທາງທາງໜ້ານີ້ ມີລົດບັນທຸກນ້ອຍຕັນທາງຢູ່. ຖ້າວ່າລຽບມາທາງຂວານີ້ຈະໄປບໍ່ໄດ້ນະ ເພາະວ່າມັນງ່ຽງ ເຮົາຕ້ອງໄດ້ໄປທາງເບື້ອງຊ້າຍນີ້ເນາະ. ໄປຜິດເລນກໍຈຳເປັນໄດ້ໄປ ເພາະວ່າທາງບໍ່ດີເດ້ ທາງງ່ຽງນະ.